ສະບາຍດີ, ຍິນດີຕ້ອນຮັບເຂົ້າສູ່ສັງຄົມມຸມມອງໃໝ່ ກັບພອດແຄສພີ່ນ້ອງລາວອີສານ ທີ່ພວກເຮົາຈະພາທ່ານໄປຄົ້ນຫາຄວາມຄ້າຍຄື ແລະ ຄວາມເຊື່ອມໂຍງຂອງວັດທະນະທຳສອງຝັ່ງຂອງແມ່ນ້ຳຂອງ. ຕອນທຳອິດນີ້ ພວກເຮົາຈະເລີ່ມທີ່ປະຫວັດຄວາມເຊື່ອມໂຍງ, ມາເບິ່ງກັນວ່າເປັນຫຍັງຊາວລາວ ແລະ ອີສານຈຶ່ງມີວັດທະນະທຳທີ່ຄ້າຍຄືກັນຫຼາຍເໝືອນພີ່ນ້ອງ. ຖ້າເຮົາຍ້ອນກັບໄປເບິ່ງປະຫວັດສາດ ຈະເຫັນວ່າຊາວລາວ ແລະ ອີສານເຄີຍຢູ່ໃນອານາຈັກດຽວກັນ, ນັ້ນຄືອານາຈັກລ້ານຊ້າງ. ອານາຈັກນີ້ເກີດຂຶ້ນໃນສະຕະວັດທີ 14 ທີ່ເມືອງຫຼວງພະບາງ ໂດຍການສ້າງຂຶ້ນຂອງເຈົ້າຟ້າງຸ່ມ. ອຳນາດຂອງລ້ານຊ້າງແຜ່ຂະຫຍາຍກວ້າງໃຫຍ່ຈາກຝັ່ງຂອງປະເທດລາວໃນປັດຈຸບັນ ໄປເຖິງພື້ນທີ່ອີສານຂອງປະເທດໄທ. ດັ່ງນັ້ນ ປະຊາຊົນສອງຝັ່ງຂອງແມ່ນ້ຳຂອງຈຶ່ງມີຮາກຖານປະຫວັດສາດດຽວກັນ ແລະ ມີສາຍເລືອດຂອງຄວາມເປັນພີ່ນ້ອງມາຈົນຮອດທຸກມື້ນີ້. ຕະຫຼອດເວລາ, ຊາວບ້ານຈາກຝັ່ງນີ້ໄດ້ຂ້າມໄປຢູ່ຝັ່ງນັ້ນ ແລະ ກັບກັນ. ບາງຄອບຄົວມີຍາດພີ່ນ້ອງຢູ່ທັງຝັ່ງລາວ ແລະ ຝັ່ງອີສານ. ບາງບ້ານຢູ່ໃນເຂດແດນອີສານ ແຕ່ເວົ້າພາສາລາວເປັນຫຼັກ ແລະ ມີປະເພນີຄືກັນ. ການເຄື່ອນໄຫວແບບນີ້ບໍ່ໄດ້ເຮັດໃຫ້ວັດທະນະທຳຈາງອອກ, ແຕ່ກັບສ້າງຄວາມແຂງແຮງ ແລະ ຄວາມໝັ້ນຄົງໃຫ້ກັບອັດຕະລັກພື້ນຖານ. ເມື່ອເຮົາມາເບິ່ງທີ່ວັດທະນະທຳທຸກມື້ນີ້ ຈະເຫັນວ່າຊາວລາວ ແລະ ອີສານກິນເຂົ້າໜຽວຄືກັນ, ເຮັດບຸນປະເພນີຄືກັນ, ເພງ ແລະ ຟ້ອນລຳຄ້າຍຄືກັນ, ເໝືອນກັບວ່າເຖິງຈະຢູ່ຄົນລະຝັ່ງ ແຕ່ກະເປັນຄອບຄົວດຽວກັນ. ສິ່ງນີ້ສະທ້ອນໃຫ້ເຫັນວ່າອະດີດທາງປະຫວັດສາດມີອິດທິພົນຕໍ່ປັດຈຸບັນຢ່າງໃຫຍ່. ພວກເຮົາໄດ້ຮູ້ແລ້ວວ່າ ຄວາມເປັນພີ່ນ້ອງລາວອີສານບໍ່ແມ່ນສິ່ງທີ່ສ້າງຂຶ້ນໃໝ່, ແຕ່ເກີດຈາກຮາກຖານປະຫວັດສາດທີ່ຍາວນານ, ຈາກການເປັນສ່ວນໜຶ່ງຂອງອານາຈັກດຽວກັນ ແລະ ການດຳລົງຊີວິດທີ່ເຊື່ອມໂຍງກັນຕະຫຼອດມາ. ພາສາແມ່ນສິ່ງທີ່ສະທ້ອນເຖິງຕົວຕົນ ແລະ ວັດທະນະທຳຂອງຜູ້ຄົນ. ຊາວລາວ ແລະ ອີສານ ແມ່ນກໍເວົ້າພາສາທີ່ຟັງເຂົ້າໃຈກັນໄດ້ເກືອບທັງໝົດ. ແມ່ນຈະມີສຳນຽງບໍ່ເໝືອນກັນບ້າງ, ແຕ່ຮາກຖານຂອງພາສານັ້ນມາຈາກກັນແລະກັນ. ພາສາລາວ ແລະ ພາສາອີສານ ຈັດຢູ່ໃນກຸ່ມພາສາໄຕ້ລາວ-ໄທກະໄດ້. ຄຳສັບພື້ນຖານເກືອບທັງໝົດຄ້າຍຄືກັນ ເຊັ່ນ ເຂົ້າໜຽວ, ນ້ຳ, ແມ່, ພໍ່. ຖ້າຊາວລາວໄປອີສານ ຫຼື ຊາວອີສານມາລາວ ກໍສາມາດສື່ສານກັນໄດ້ຢ່າງບໍ່ຕິດຂັດ. ຊາວອີສານເວົ້າໄວ ແລະ ນ້ຳສຽງສັ້ນກວ່າຊາວລາວ. ຊາວລາວເວົ້າຊ້າ ແລະ ນ້ຳສຽງຍາວກວ່າ ເຊັ່ນ ຄຳວ່າ ຈັ່ງໃດ ຊາວອີສານອາດເວົ້າວ່າ ຈັ່ງໃດ ໃນຂະນະທີ່ຊາວລາວເວົ້າຊັດວ່າ ຈັ່ງໃດ. ຕົວຢ່າງອື່ນ ເຊັ່ນ ຫຍັງ ໃນພາສາລາວ ກາຍເປັນ ອີຫຍັງ ໃນພາສາອີສານ. ພາສາບໍ່ແມ່ນພຽງແຕ່ເຄື່ອງມືການສື່ສານ, ແຕ່ເປັນຫົວໃຈຂອງວັດທະນະທຳ. ເພງລຳ, ນິທານ, ຄຳສອນປະຊາຊົນ ເຮັດໃຫ້ເຫັນວ່າພາສາຊ່ວຍຮັບຮອງອັດຕະລັກພື້ນຖານຢ່າງໃດ. ການມີພາສາທີ່ໃກ້ຄຽງກັນ ຊ່ວຍໃຫ້ຊາວລາວ ແລະ ອີສານຮູ້ສຶກເປັນພີ່ນ້ອງ, ບໍ່ມີຊ່ອງຫ່າງ. ສຳນຽງເຮັດໃຫ້ພາສາມີຊີວິດ. ບາງຄັ້ງເມື່ອຊາວອີສານເວົ້າ, ມັນເຮັດໃຫ້ຮູ້ສຶກຂຳ ແລະ ອົບອຸ່ນ, ໃນຂະນະທີ່ສຳນຽງລາວກໍເຮັດໃຫ້ຮູ້ສຶກນຸ້ມນວນ ແລະ ເຂົ້າຫາງ່າຍ. ນັ້ນໝາຍຄວາມວ່າ ແມ່ນຈະມີຄວາມແຕກຕ່າງບ້າງ, ແຕ່ມັນເຮັດໃຫ້ການສື່ສານຫຼາຍຮູບແບບ ແລະ ມີສີສັນຫຼາຍຂຶ້ນອີກ. ຖ້າເວົ້າເຖິງອັດຕະລັກຂອງຊາວລາວ ແລະ ອີສານ, ດົນຕີ ແລະ ສິລະປະ ແມ່ນຫົວໃຈສຳຄັນທີ່ສະທ້ອນເຖິງຊີວິດຄວາມເປັນຢູ່. ແມ່ນຈະຢູ່ບ່ອນໃດ, ສຽງແຄນ ແລະ ສຽງລຳກໍຍັງດັງຂຶ້ນ, ເຮັດໃຫ້ຮູ້ສຶກຄຸ້ນເຄີຍ. ແຄນເປັນເຄື່ອງດົນຕີປະຈຳຖິ່ນທີ່ທັງຊາວອີສານ ແລະ ຊາວລາວຮູ້ຈັກກັນດີ, ເປັນສຽງທີ່ເວົ້າແທນຈິດໃຈຊາວພາກນີ້. ກອງມັກຖືກນຳໃຊ້ໃນງານປະເພນີ, ພິທີບຸນ ແລະ ການເຮັດວຽກຊຸມຊົນ. ດົນຕີພື້ນເມືອງບໍ່ໃຊ້ເພື່ອຄວາມບັນເທີງຢ່າງດຽວ, ແຕ່ເປັນການສື່ສານ ແລະ ການຮັກສາຂະບວນວັດທະນະທຳ. ການລຳແມ່ນສິລະປະປະສົມປະສານລະຫວ່າງດົນຕີ ແລະ ຄຳເວົ້າ. ລຳອີສານ ແລະ ລຳລາວມີຄວາມຄ້າຍຄືກັນຫຼາຍ, ເຊັ່ນ ການໃຊ້ແຄນປະກອບ ແລະ ການເວົ້າເລື່ອງຊີວິດປະຈຳວັນ. ການລຳບໍ່ແມ່ນພຽງການຮ້ອງເພງ, ແຕ່ເປັນວິທີການເວົ້າຕະຫຼົກ, ສອນຄຸນຄ່າ ແລະ ສື່ສານອາລົມ. ຟ້ອນມັກເກີດຄູ່ກັບດົນຕີ, ຟ້ອນລຳ, ຟ້ອນແຜງ, ຟ້ອນລູກຫຼານ. ທັງອີສານ ແລະ ລາວມັກໃຊ້ການເຄື່ອນໄຫວມື, ແຂນ, ຮ່າງກາຍ ເພື່ອສື່ຄວາມໝາຍ ແລະ ຄວາມງາມ. ສິລະປະການຟ້ອນບໍ່ແມ່ນພຽງຄວາມບັນເທີງ, ແຕ່ເປັນສັນຍະລັກຂອງຄວາມຮ່ວມໃຈຊຸມຊົນ. ດົນຕີ ແລະ ການຟ້ອນມັກມີຢູ່ໃນທຸກຂັ້ນຕອນຂອງຊີວິດ, ງານມົດຕົວ, ງານມົດບ້ານ, ງານບຸນວັດ, ງານແຕ່ງງານ, ງານບຸນປີໃໝ່. ສຽງດົນຕີເຮັດໃຫ້ຄົນມາຮ່ວມຕົວກັນ ແລະ ເປັນສັນຍະລັກຂອງຄວາມສາມັກຄີ. ອາຫານບໍ່ແມ່ນພຽງແຕ່ຂອງກິນເພື່ອຢູ່ຮອດຊີວິດ. ສຳລັບຊາວລາວ ແລະ ຊາວອີສານ, ອາຫານແມ່ນພາບສະທ້ອນຂອງວິຖີຊີວິດ ແລະ ຄວາມຮ່ວມໃຈຊຸມຊົນ. ເຂົ້າໜຽວແມ່ນອາຫານຫຼັກທີ່ຊາວລາວ ແລະ ອີສານກິນທຸກມື້. ການນັ່ງກິນເຂົ້າໜຽວຮ່ວມກັນ ເຮັດໃຫ້ຄົນໃນຄອບຄົວ ແລະ ຄົນໃນບ້ານໃກ້ເຮືອນຄຽງຮູ້ສຶກເປັນໜຶ່ງດຽວ. ຂະບວນການເຮັດເຂົ້າໜຽວ, ແຊ່ນ້ຳ, ໜຶ້ງໃນກະຕ່າ, ກິນຄູ່ກັບກະຕ່າ ແມ່ນອັດຕະລັກທີ່ຄ້າຍຄືກັນຫຼາຍ. ລາບ, ຕຳສົ້ມ, ແກງຕ່າງໆ ແມ່ນອາຫານທີ່ມີຢູ່ທັງສອງຝັ່ງ. ລາບອີສານ ແລະ ລາບລາວ ຄ້າຍຄືກັນ, ແຕ່ມີຮູບແບບປຸງຮົດແຕກຕ່າງນ້ອຍໆ. ຕຳສົ້ມ ຫຼື ສົ້ມຕຳ ກໍເປັນສັນຍະລັກອາຫານທີ່ຊຶ່ງມັກຈະກິນຄູ່ກັບເຂົ້າໜຽວ. ນິຍົມນັ່ງກິນກັນເປັນວົງ, ວາງອາຫານຢູ່ກາງ. ການໃຊ້ມືເປັນຫຼັກໃນການຈັບເຂົ້າໜຽວ ແລະ ກັບອາຫານ. ວິທີການກິນແບບນີ້ສະທ້ອນເຖິງຄວາມຮ່ວມໃຈ ແລະ ຄວາມຖ່ອນຕົນ. ອາຫານບໍ່ໃຊ່ພຽງກິນໃນຊີວິດປະຈຳວັນ, ແຕ່ຍັງຜູກພັນກັບພິທີກຳ, ບຸນບ້ານ, ບຸນບວດ, ບຸນປີໃໝ່, ມັກຈັດອາຫານເປັນໂຕະໃຫຍ່ໃຫ້ຄົນກິນຮ່ວມກັນ. ອາຫານໃນພິທີກຳຍັງສະທ້ອນຄວາມເຊື່ອ ແລະ ການເຄົາລົບຕໍ່ຜີບັນພະບຸລຸດ. ຄວາມເຊື່ອ ແລະ ພິທີກຳແມ່ນສ່ວນສຳຄັນຂອງຊີວິດຊາວລາວ ແລະ ຊາວອີສານ. ມັນເປັນສາຍໃຍທີ່ເຊື່ອມຕໍ່ອະດີດ, ປັດຈຸບັນ ແລະ ອະນາຄົດເຂົ້າດ້ວຍກັນ. ທັງລາວ ແລະ ອີສານມີປະເພນີຜູກຂໍ້ມືເພື່ອອວຍພອນ ແລະ ເຊື່ອມໃຈຄວາມຮັກ. ຂໍ້ມືທີ່ຜູກດ້ວຍໃຍຂອຍ ເຊັ່ນ ເສັ້ນສາຍຝ້າຍ ເປັນສັນຍະລັກຂອງຄວາມຜູກພັນ. ຊາວລາວ ແລະ ອີສານເຊື່ອໃນຜີເຈົ້າ, ຜີເມືອງ, ຜີປ່າ, ຜີເຂົາ. ມີພິທີເຊົາຜີເຈົ້າເມືອງ, ເຊົາຜີບ້ານ ເພື່ອຂໍຄວາມສະຫງົບຮ່ວມກັນ. ຄວາມເຊື່ອນີ້ເຮັດໃຫ້ຊຸມຊົນມີລະບຽບ ແລະ ກົດການຮ່ວມກັນ. ທັງສອງຝັ່ງມີບຸນບ້ານເປັນປະເພນີຮ່ວມຊຸມຊົນ. ບຸນປີໃໝ່ລາວ ແລະ ສົງການອີສານມີຄວາມຄ້າຍຄືກັນຫຼາຍ. ການສາດນ້ຳ, ການຂໍພອນຜູ້ເຖົ້າແກ່, ການເຮັດບຸນຕາມວັດ, ການເຂົ້າວັນເກີດ, ການປິ່ນປົວໂລກ ແລະ ການແຕ່ງງານ ລ້ວນມີພິທີກຳກຳກັບ. ສິ່ງນີ້ສະທ້ອນວ່າພິທີບໍ່ແມ່ນພຽງສາຍພາບຂອງຄວາມເຊື່ອ, ແຕ່ເປັນສ່ວນໜຶ່ງຂອງວິຖີຊີວິດ. ພາສາອີສານ ແລະ ພາສາລາວ ມີຮາກຖານມາຈາກພາສາໄທລາວ. ຄຳສັບພື້ນຖານສ່ວນໃຫຍ່ເວົ້າຄ້າຍກັນ, ຢ່າງເຊັ່ນ ໄປໃສ ໃນພາສາອີສານ ກັບໄປໃສ ໃນພາສາລາວ ຫຼື ເຮືອນ ໃນພາສາອີສານ ກັບເຮືອນ ໃນພາສາລາວ. ນີ້ເຮັດໃຫ້ຄົນສອງຝັ່ງເຂົ້າໃຈກັນໄດ້ງ່າຍ. ຊາວອີສານຈະເວົ້າຄ້າຍກັບຊາວລາວ, ແຕ່ມີສຳນຽງເຂົ້າທ້ອງຖິ່ນ. ຕົວຢ່າງ, ອີສານອາດຈະເວົ້າ ຫຍັງ ຄ້າຍລາວ, ແຕ່ສຽງສັ້ນ ແລະ ໄວກວ່າ. ສຳນຽງເຮັດໃຫ້ເກີດສີສັນ ແລະ ອັດຕະລັກແຕ່ລະທ້ອງຖິ່ນ. ພາສາບໍ່ແມ່ນພຽງການສື່ສານ, ແຕ່ເປັນສື່ຂອງປັນຍາ ແລະ ປະເພນີ. ຄຳພູດສຳນວນໃນອີສານ ແລະ ລາວ ມັກອ້າງອີງເຖິງທຳມະຊາດ, ຊີວິດຊຸມຊົນ ແລະ ພຸດທະສາສະໜາ. ຕົວຢ່າງ, ສຳນວນ ປານຫຍັງກິນເຂົ້າບໍ່ອີ່ມ ເວົ້າເຖິງສິ່ງທີ່ບໍ່ເຄີຍພໍ. ຊາວລາວ ແລະ ອີສານມີຮູບແບບການນຸ່ງຫົ່ມຄ້າຍຄືກັນ. ຜູ້ຍິງນຸ່ງຜ້າສິ້ນທີ່ມັກທໍຜ້າດ້ວຍລວດລາຍງາມ ແລະ ມີສີເປັນເອກະລັກຂອງແຕ່ລະທ້ອງຖິ່ນ. ຜູ້ຊາຍນຸ່ງຜ້າໂຮມ ຫຼື ຜ້າໂສ້ງທີ່ມີການເຂັບຮອບໂຕຄືກັນ. ຜ້າທໍຂອງລາວ ແລະ ອີສານ ມັກໃຊ້ສີຈາກທຳມະຊາດ, ສີຄຳ, ສີແດງ, ສີນ້ຳເງິນ. ລວດລາຍເປັນສັນຍະລັກຂອງຄວາມເຊື່ອ, ລາຍນາກ, ລາຍດອກໄມ້, ລາຍນົກ. ການທໍຜ້າບໍ່ແມ່ນແຕ່ເພື່ອໃຊ້, ແຕ່ເປັນສິລະປະທີ່ສືບສານຈິດວິນຍານຂອງຊຸມຊົນ. ດົນຕີພື້ນເມືອງຂອງສອງຝັ່ງມີຄວາມຄ້າຍຄືກັນຫຼາຍ. ແຄ ຄນເປັນເຄື່ອງດົນຕີທີ່ເປັນສັນຍະລັກທັງອີສານ ແລະ ລາວ. ນອກຈາກນັ້ນຍັງມີການຮ້ອງເພງ, ເພງເອີ້ນເຂົ້າ, ເພງສຽງແຄນ ທີ່ຖ່າຍທອດຄວາມຮູ້ສຶກ ແລະ ຊີວິດປະຈຳວັນ. ການຟ້ອນພື້ນເມືອງ ເຊັ່ນ ຟ້ອນລາວເຕັ້ນອີສານ ມີທ່າທາງອ່ອນຊ້ອຍ ແລະ ມີຄວາມໝາຍສັນຍະລັກ. ການລະບຳ ແລະ ການຮ້ອງເພງ ເປັນສ່ວນໜຶ່ງຂອງພິທີ ແລະ ງານມົດສະຫຼອງ. ຕະຫຼາດຊາຍແດນລາວອີສານ ເປັນຈຸດຮວມຜູ້ຄ້າ ແລະ ຜູ້ຊື້ຈາກສອງຝັ່ງ. ສິນຄ້າພື້ນເມືອງ, ຊືນເຂົ້າໜຽວ, ຜ້າທໍ, ເຄື່ອງຈັກສານ, ຜັກພົງໝາກໄມ້ ຖືກຂ້າມໄປມາຢ່າງມີຊີວິດຊີວາ. ການຄ້ານີ້ເຮັດໃຫ້ເກີດການແລກປ່ຽນທາງເສດຖະກິດ ແລະ ວັດທະນະທຳ. ຜູ້ຄົນມາຂ້າມໄປມາດ້ວຍຂົວມິດຕະພາບ ເຊັ່ນ ຂົວມິດຕະພາບລາວໄທໃນແຂວງຕ່າງໆ ມີຄວາມຮູ້ສຶກຄືກັນວ່າເປັນບ້ານໃກ້ເຮືອນຄຽງ. ຊາວອີສານໄປຊື້ຂອງທີ່ຕະຫຼາດລາວ, ຊາວລາວຂ້າມໄປຊື້ຂອງທີ່ອີສານ. ງານບຸນຕ່າງໆ ກໍມັກມີການເຊີນກັນໄປມາ. ອາຫານຂອງສອງຝັ່ງຄ້າຍຄືກັນຫຼາຍ, ສົ້ມຕຳ, ລາບ, ເຂົ້າໜຽວ, ປາແດກ ກາຍເປັນອາຫານຮ່ວມຂອງຊາວລາວອີສານ. ຕະຫຼາດຊາຍແດນເປັນບ່ອນທີ່ເຮັດໃຫ້ວັດທະນະທຳການກິນຜູກພັນກັນໜາແໜ້ນຍິ່ງຂຶ້ນ. ຊາຍແດນບໍ່ແມ່ນກຳແພງກັ້ນ, ແຕ່ເປັນສະພານເຊື່ອມມິດຕະພາບ. ການແຕ່ງງານຂ້າມຝັ່ງ, ຄອບຄົວລາວມີຍາດອີສານ ແລະ ອີສານມີຍາດລາວ, ເຮັດໃຫ້ຄວາມເປັນພີ່ນ້ອງໜາແໜ້ນຂຶ້ນ. ຂອບໃຈຫຼາຍໆສຳລັບການຊົມມາຈົນຈົບ. ຖ້າຖືກໃຈ, ຢ່າລືມກົດໄລ ແລະ ກົດຕິດຕາມ ເພື່ອບໍ່ພາດຕອນຕໍ່ໄປ. ພົບກັນໃໝ່ໃນເນື້ອຫາຕໍ່ໄປຂອງສັງຄົມມຸມມອງໃໝ່, ຊ່ອງທີ່ຈະນຳທ່ານໄປເຫັນໂລກໃນມຸມມອງທີ່ແຕກຕ່າງ.